ນີ້ເປັນເມຍຄົນທີ່ຕິດຖ້ຳນະເນາະ ເປັນໜຶ່ງໃນເຈັດຄົນທີ່ຕິດຖ້ຳຫັ້ນແຫຼະ ພ້ອມລູກ 8 ເດືອນເນາະ ມານັ່ງຖ້າຟັງຂ່າວຜົວເນາະ ມານອນໃນໜ້າຖ້ຳເລີຍເດ້ພີ່ນ້ອງ ລູກ 8 ເດືອນເອງເນາະ ກະເອົາລູກນ້ອຍໆມານັ່ງຖ້າຟັງຂ່າວຜົວເນາະ ກະເຫັນແລ້ວຮູ້ສຶກສົງສານເນາະ ຢູ່ຕົ້ນສົງສານເນາະ ແຕ່ສ່ວນເຈົ້າໜ້າທີ່ເພິ່ນກໍເຮັດເຕັມທີ່ຕອນນີ້ເນາະ ທັງເຈົ້າໜ້າທີ່ລາວ ທັງເຈົ້າໜ້າທີ່ໄທເນາະ ທັງກູ້ໄພລາວ ກູ້ໄພໄທ ແລ້ວກໍພາກສ່ວນກ່ຽວຂ້ອງຕ່າງໆ ແມ້ແຕ່ເປັນເຈົ້າແຂວງເນາະ ໄຊສົມບູນ ເພິ່ນກໍລົງມາເຕັມທີ່ເນາະ ຊຸກຍູ້ມາຊ່ວຍເຫຼືອກັນແຫຼະເນາະ ແຕ່ຕອນນີ້ໄດ້ຂ່າວວ່າທາງລາວເຮົາໄດ້ຂໍໃຫ້ຜູ້ຊ່ຽວຊານເນາະ ທາງດ້ານການ ເພິ່ນມຸດນ້ຳ ຫຼືວ່າດຳນ້ຳແຫຼະເນາະ ຈາກປະເທດໄທອີກຄົນໜຶ່ງເນາະ ທີ່ເຄີຍໄປຊ່ວຍ 13 ໝູປ່າຕິດຖ້ຳຢູ່ປະເທດໄທນະພີ່ນ້ອງ ແລະອີກຄົນໜຶ່ງໜ້າຊິມາຈາກຟິນແລນເນາະ ມາແຕ່ຕ່າງປະເທດແຫຼະ ມາຊ່ວຍເຫຼືອອີກຄັ້ງໜຶ່ງ ອີກແຮງໜຶ່ງນະເນາະ ກະມີແຕ່ວ່າເປັນກຳລັງໃຈໃຫ້ໜ່ວຍກູ້ໄພທຸກໆຄົນເນາະ ແລະຜູ້ກ່ຽວຂ້ອງທຸກໆຄົນເນາະ ຂໍໃຫ້ປະສົບຜົນສຳເລັດໃນໜ້າທີ່ວຽກງານທີ່ກຳລັງເຮັດຢູ່ຕອນນີ້ ແລ້ວກະຂໍໃຫ້ເຈັດຄົນປອດໄພເນາະ ປອດໄພເນາະ ເຫັນແລ້ວ ໂອ້ ແບບສຸດໆເລີຍພີ່ນ້ອງ ສູ້ຊີວິດອີ່ຫຼີຫຼໍເນາະ ເປັນກາງປ່າກາງເຂົານະພີ່ນ້ອງ ເວລາຫຼັບເວລານອນກໍນອນຕາມປ່າຕາມເຂົາ ແບບ ໂອ້ໂຫ ແບບເຮັດດ້ວຍໃຈອີ່ຫຼີຫຼໍເນາະ ເຕັມທີ່ອີ່ຫຼີຫຼໍເນາະ ກະຂໍໃຫ້ທຸກຄົນປະສົບຜົນສຳເລັດເນາະ ໄດ້ພົບເຫັນໄວໆເນາະ ແລ້ວກະຂໍໃຫ້ທຸກຄົນປອດໄພເນາະ.